ບາຍດີ MEL 09 ຄອນສະຫວັນ ແກ້ວອຸ່ນເຮືອງ, ອາຍຸ 20 ປີ, ສັດສ່ວນ 3-2 26-33, ສູງ 160, ນ້ຳໜັກ 49. ນ້ອງເປັນຕົວແທນຊົນເຜົ່າຜູ້ນ້ອຍ. ຊົນເຜົ່າຜູ້ນ້ອຍເປັນຊົນເຜົ່າໜຶ່ງທີ່ມີຄວາມເປັນເອກະລັກ, ບໍ່ວ່າຈະເປັນການແຕ່ງກາຍ, ພາສາການເວົ້າຈາ ແລະ ຍັງມີຕົ້ນກຳເນີດມາຈາກປະເທດມົງໂກເລຍ, ເຊິ່ງຕັ້ງຢູ່ພາກເໜືອຂອງປະເທດຈີນ ແລະ ໄດ້ອົບພະຍົບມາຕັ້ງຖິ່ນຖານໃນລາວ, ສ່ວນຫຼາຍແມ່ນໄດ້ອາໄສຢູ່ທາງພາກເໜືອຂອງລາວ ແລະ ການອາໄສຢູ່ແບບລຽບງ່າຍ ເຊັ່ນ ອາໄສຢູ່ເຂດພູສູງລຽບ ແລະ ລຽບລ່ອງແມ່ນ້ຳ. ຍັງມີການກະສິກຳ ກະຄືການປູກເຂົ້າເພື່ອນຳເອົາມາແປຮູບເປັນເຫຼົ້າ ແລະ ການປູກຊາກາເຟ ເພື່ອນຳເອົາມາເປັນຜະລິດຕະພັນໜຶ່ງ ເພື່ອເອົາມັນຈຳໜ່າຍອອກສູ່ທ້ອງຕະຫຼາດ. ແລະ ການແຕ່ງກາຍຍັງເປັນເອກະລັກ ກະຄືການນຸ່ງເສື້ອສີດຳແຂບແດງ ມີລູກຕຸ້ມນ້ອຍນ້ອຍໆແດງໆ ແລະ ຍັງມີຜ້າໂພກຫົວ, ຜ້າໂພກຂາ ແລະ ການເວົ້າພາສາອ່ອນນ້ອມ ແລະ ນ້ອງຢາກໃຫ້ທຸກຄົນຮູ້ຈັກຊົນເຜົ່າຜູ້ນ້ອຍ ແລະ ຖະໜອມພາສາເອົາໄວ້ ເພື່ອໃຫ້ຄົນລຸ້ນຫຼັງໄດ້ຮັບຮູ້ ແລະ ໄດ້ສືບຕໍ່ພາສານີ້ຕໍ່ໄປ. ບໍ່ມີໃຜເກັ່ງໄປເບິດທຸກເລື່ອງທຸກຢ່າງ, ແຕ່ສິ່ງສຳຄັນກໍຄືຄວາມພຽນພະຍາຍາມຫາຄວາມຮູ້ ຈະນຳພາມາສູ່ຄວາມສຳເລັດ. ນຳສະເໜີຊຸດຊົນເຜົ່າຜູ້ນ້ອຍ. ຂໍຂອບໃຈ.